ກາບທັກທາຍສະບາຍດີຍາມເຊົ້າພີ່ນ້ອງ. ມື້ນີ້ກະລົງມາວັດ. ມື້ນີ້ຊິພາພະອາຈານເພັດເພິ່ນໄປຖອດຕົ້ນເນາະ. ບໍ່ຮູ້ວ່າຢູ່ບ້ານໃດ ດຽວຖາມພະອາຈານເພິ່ນກ່ອນ. ວັດບ້ານເຮົາກໍຍັງບໍ່ເສັດສິ້ນເນາະພີ່ນ້ອງ. ທັງສ້າງຂົວແດ່ ສ້າງວັດແດ່ ກໍເລີຍຢາກຊ້າໄປແດ່ຈັກໜ້ອຍ. ທາງເຮົາກໍໄດ້ຕຽມລົດມາຖ້າພະອາຈານເພິ່ນລະ. ງວດໜ້າເນັ້ນໆເດີພີ່ນ້ອງເດີ ນີ້ອາດຈະເປັນປານ້ອຍກໍໄດ້. ອອກຕົນຍາດໂຍມເພິ່ນກໍມາ. ໂມບຸນ. ນີ້ກໍຄືຕົ້ນທີ່ໄປຖອດຢູ່ຍາງໂກມເນາະພີ່ນ້ອງ. ອັນນີ້ກໍຄືພະອາຈານເພັດເພິ່ນຊິນຳຕົ້ນໄປຖອດຢູ່ບ້ານຍາງໂກມເພິ່ນວ່າ. ຕອນນີ້ກໍກຳລັງຕຽມຕົ້ນຂຶ້ນລົດເນາະພີ່ນ້ອງ. ມາທຳບຸນນຳກັນ. ຕອນນີ້ກໍຮອດບ້ານຍາງໂກມແລ້ວພີ່ນ້ອງເອີຍ. ຕອນນີ້ກໍຢູ່ໃນວັດໜອງ ວັດບ້ານຍາງໂກມ. ສະບາຍດີພີ່ນ້ອງເອີຍ ວັດບ້ານຍາງໂກມ. ຊິປະມານນີ້. ວັດເພິ່ນກະຫຼູຫຼາ. ສິມ. ດຽວຂໍຖ່າຍກັນ. ກະໃຫ້ຂຶ້ນມາສາມື້ນີ້ວັນນີ້ ບັດນີ້ຊິໄດ້ປ່າວຮ້ອງເອີ້ນວ່າ ວ່າມາເດີຄວານເອີຍ. ເຊີນລົງເຮືອນໄດ້ບັດນີ້ ຈົ່ງໝັ້ນລ່ຳລວຍ ປີໃໝ່ຟ້າໃໝ່ ໂອ້ ພະນຳລູກຫຼານເຮົາ ໃຫ້ເຈົ້າສຸກກາຍສຸກໃຈເດີ ໄປມາສະດວກສະບາຍ ເປັນຮົ່ມໂພໃຫ້ລູກໃຫ້ຫຼານເດີ. ຂອບຄຸນຂອບໃຈໂຍມພໍ່ທັງສອງເດີ ສຳລັບຄຳສູ່ລູກຫຼານເຮົາ ເປັນການສ່ວນຕົວເນາະ ແມ່ລະດຽວ ຕ້ອງຂະໜົມເຕີມໂຮງຮຽນເນາະ ຂອບຄຸນຂອບໃຈຫຼາຍໆ ເດ້ ເຈົ້າພາບໃຫຍ່ໃຈດີມາອີກແລ້ວ ໂຍມແມ່ອອກ ຊຸກຍູ້ລູກຫຼານ ນ້ອງນ້ອຍເນາະ. ແມ່ອອກແອນ ບໍ່ແມ່ອອກແອນ ບໍ່ແມ່ອອກແອນ ຄືເບິ່ງເນາະ ວົງດົນຕີສອງພີ່ນ້ອງເນາະ ບໍ່ທຳມະດາ ພໍ່ບ້ານເຮົາກໍໄດ້ ພໍ່ບ້ານພັນທອງເດີ ຊຸກຍູ້ລູກຫຼານເຮົາ. ຂອບໃຈໂຍມແມ່ເດີ ຄຳນຳຄຳສູ່ລູກຫຼານເຮົາ ຜູ້ລະ 5,000 ເນາະ ຂອບຄຸນຂອບໃຈ. ໂຍມແມ່ເຕັມເດີ ໂຍມແມ່ເຕັມ ພວກຄຳນຳຄຳສູ່ລູກຫຼານ ໝໍແຄນ ໝໍແຄນ. ຕົບມືກຳລັງໃຈເດີ ເຂົ້າມາປ້ອນເດີພໍ່ແມ່ເດີ.